ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວວິສີບ່າວລາວກະຊິພາທຸກຄົນມາເບິ່ງການແຫ່ຜ້າປ່າຢູ່ທີ່ບ້ານນາຂາມ ເມືອງອາດສະພອນ ແຂວງສະຫວັນນະເຂດ ແຖວເຂດຜູ້ໄທເຮົາພີ້ລະພີ່ນ້ອງ. ຜ້າປ່າມາແຕ່ບ້ານດົງຂັນຄູນເນາະພີ່ນ້ອງເນາະ. ຜ້າປ່າມາຈາກແຖວປາກຊ່ອງທາງໃຕ້ພຸ້ນນະພີ່ນ້ອງ. ຕອນນີ້ເຮົາກະກຳລັງຕ້ອນຮັບຜ້າປ່າ ກຳລັງແຫ່ຜ້າປ່າ ຕ້ອນຮັບຜ້າປ່າມາຈາກບ້ານດົງຂັນຄູ ມາຈາກທາງໃຕ້ພຸ້ນລະພີ່ນ້ອງເອີຍ. ມາທອດຜ້າປ່າຢູ່ທີ່ບ້ານນາຂາມ ທີ່ວັດບ້ານນາຂາມນະພີ່ນ້ອງ. ຕອນນີ້ເພິ່ນກະ ຊາວບ້ານນາຂາມເຮົາກະ ສັດທາຂອງຕົນຍາດໂຍມເຮົາກະກຳລັງໄດ້ແຫ່ຜ້າປ່າຕ້ອນຮັບຢ່າງເປັນທາງການເນາະພີ່ນ້ອງ. ຕອນນີ້ເຮົາກະກຳລັງໄດ້ແຫ່ເດີນທາງເຂົ້າໄປໃນບ້ານພຸ້ນລະ. ອັນນີ້ມັນເປັນທາງເຂົ້າບ້ານນະພີ່ນ້ອງ. ອອກມາຕ້ອນຮັບຢູ່ໃນນອກທາງເຂົ້າບ້ານ ທັງຕີກອງຕຸ້ມ ທັງແຫ່ ທັງມ່ວນທັງຊື່ນເນາະພີ່ນ້ອງເນາະ. ອັນນີ້ກະເຮົາກະໄດ້ແຫ່ຕ້ອນຮັບເພິ່ນຢ່າງເປັນທາງການ ເພາະວ່າເພິ່ນມາຖວາຍຜ້າປ່າ ສ້າງວັດສ້າງສາ ວັດວາອາຮາມບ້ານນາຂາມນະພີ່ນ້ອງ. ເພິ່ນກະກຳລັງສ້າງສິມໃໝ່ ຫຼື ສ້າງສາລານະພີ່ນ້ອງ. ແຕ່ລະປີເພິ່ນກໍໄດ້ມີເດ້ພີ່ນ້ອງ ຜ້າປ່ານະ. ເພິ່ນກໍໄດ້ແຫ່ກຳລັງເຂົ້າ ຢາກເຂົ້າວັດເຂົ້າບ້ານນະພີ່ນ້ອງ. ຜ້າປ່າກະໄດ້ມາຮອດທີ່ລຽບຮ້ອຍນະພີ່ນ້ອງ. ເດີນທາງມາແຕ່ພຸ້ນ ແຕ່ເຊົ້າ ແຕ່ 7 8 9 ໂມງ ແຕ່ດຽວນີ້ກະຈົນຮອດ 3 4 ໂມງນະພີ່ນ້ອງ ເພາະວ່າເດີນທາງມາໄກນະພີ່ນ້ອງ. ເດີນທາງມາກໍບໍ່ໄດ້ໄກ ພຸ້ນຕາແຂວງ ແຕ່ທາງໃຕ້ພຸ້ນຂຶ້ນມາໃສ່ເມືອງອາດສະພອນ ຢູ່ທີ່ທາງຕີນພູສະແງ ພີ່ນ້ອງເອີຍນະ ທາງເໜືອ ແຖວເຂດຜູ້ໄທທາງນອກນະພີ່ນ້ອງ. ນີ້ເຮົາກະໄດ້ຕ້ອນຮັບເພິ່ນຫວ່ານເຂົ້າຕອກເຂົ້າສານນະພີ່ນ້ອງ. ຕ້ອນຮັບຜ້າປ່ານະພີ່ນ້ອງ ຕາມເຮັດຕາມຮີດຕາມຄອງນະ ທັງຕົ້ນກະລະເບິກແມ່ກະມີນະພີ່ນ້ອງ. ຜ້າປ່າມັນກະໄດ້ເຂົ້າໄປກ່ອນ ເຮົາກະໄດ້ຍ່າງຕາມຫຼັງນະພີ່ນ້ອງ. ນີ້ກອງຕຸ້ມບ້ານເຮົານະພີ່ນ້ອງ ຫວ່ານເຂົ້າແຊເຂົ້າສານນະພີ່ນ້ອງ ຂະໜົມ ແລະ ເຂົ້າຕອກແຫຼະພີ່ນ້ອງ ທັງເຂົ້າຕອກ ທັງຂະໜົມ ທັງເຂົ້າສານ ດອກໄມ້ດອກໄລ້ ເປັນບຸນເປັນກຸສົນນະພີ່ນ້ອງ. ຕອນນີ້ກະໄດ້ເຂົ້າມາຮອດບ້ານແລ້ວນະພີ່ນ້ອງ. ຕອນນີ້ກະຊາວບ້ານນາຂາມເຮົາກະຫຼາຍພໍສົມຄວນເນາະພີ່ນ້ອງເນາະ ຕ້ອນຮັບຜ້າປ່າກັນ ບໍ່ເວົ້າຜູ້ແຊຜູ້ສາວ ບໍ່ເວົ້າຜູ້ເຖົ້າຜູ້ແກ່ ບໍ່ເວົ້າຜູ້ນ້ອຍຜູ້ໜຸ່ມເນາະພີ່ນ້ອງ ເອົາບຸນນຳກັນໝົດສູ່ຜູ້ສູ່ຄົນ. ອັນນີ້ກະແຫ່ຜ້າປ່າດົນໆມີເທື່ອນະພີ່ນ້ອງ ປີໜຶ່ງມີເທື່ອໜຶ່ງ ເພິ່ນກະເຮັດເອົາບຸນເຮັດເອົາກຸສົນ ເຂົ້າວັດເຂົ້າວາສ້າງສານຳກັນ ເອົາບຸນນຳກັນນະພີ່ນ້ອງ ມີຜູ້ແຊຜູ້ສາວ. ຊື່ນັ້ນລະ ມາຕ້ອນຮັບຜ້າປ່າບໍ່? ມາແຕ່ບ້ານເວງພຸ້ນເດ້. ນີ້ຜູ້ສາວຫຼາຍມາຫຼາຍ ນີ້ກອງຜ້າປ່າເພິ່ນກະກອງຕູ້ກອງອັນນັ້ນເພິ່ນກະນຳພີ່ນ້ອງ ເປີດພິນເປີດອັນນັ້ນກັນນີ້. ຊາວບ້ານນາຂາມເຮົາກໍຫຼາຍໆນຳພີ່ນ້ອງ ເອົາບຸນນຳກັນ. ຕອນນີ້ກະເພິ່ນກະໄດ້ເຂົ້າມາແລ້ວພີ່ນ້ອງ ກອງຜ້າປ່າ ລົດສີ່ຫ້າຄັນນະພີ່ນ້ອງ ເພິ່ນໄດ້ເຂົ້າມາຖວາຍໃຫ້ບ້ານນາຂາມ ອັນນີ້ມາຖວາຍ ມາທອດຜ້າປ່ານະພີ່ນ້ອງ ມາຈາກໃຕ້. ພີ່ນ້ອງຊາວບ້ານນາຂາມເຮົາກະ ສັດທາຂອງຕົນຍາດໂຍມເຮົາກະຫຼາຍໆນະພີ່ນ້ອງ ໄດ້ຕ້ອນຮັບຜ້າປ່າ ກອງຜ້າປ່າຢ່າງເປັນທາງການ ເຂົ້າມາສ້າງວັດສ້າງວາ ວັດບ້ານນາຂາມເຮົານະພີ່ນ້ອງ ມາສ້າງປຸກແຈກ ຫຼື ສ້າງສິມນະພີ່ນ້ອງ ເພິ່ນສ້າງສິມໃຫຍ່ນະພີ່ນ້ອງ ຫາເງິນເຂົ້າວັດເຂົ້າວາ ສ້າງສາວັດວາອາຮາມ. ອັນນີ້ກະຊາວບ້ານເນາະ ກະໄດ້ຟ້ອນມ່ວນຊື່ນນະພີ່ນ້ອງນະ ດົນໆມີເທື່ອໜຶ່ງນີ້ນະ. ອັນນີ້ອາດຈະເປັນກອງຕຸ້ມ ອັນນີ້ກະໂລເກນະພີ່ນ້ອງ ຊາວບ້ານນະ ກອງໂຮນນະພີ່ນ້ອງ. ຕອນນີ້ກະຢາກຮອດແລ້ວນະພີ່ນ້ອງ ໃກ້ຢາກຮອດວັດແລ້ວນະ ກະໄກ ພໍສົມຄວນນະພີ່ນ້ອງເອີຍ ເດີນທາງເອົາອອກລັດຢູ່ພຸ້ນ ລັດກອງຜ້າປ່າຢູ່ນອກບ້ານພຸ້ນນະ. ຜູ້ແຊຜູ້ສາວເຮົາກໍຫຼາຍໆ ຜູ້ເຖົ້າຜູ້ແກ່ຜູ້ໜຸ່ມມັນກໍເອົາບຸນເອົາກຸສົນນຳກັນຫຼາຍໆນະພີ່ນ້ອງ. ຫວ່ານເຂົ້າຕອກເຂົ້າຕອກ ເຂົ້າຊອກເຂົ້າສານນະພີ່ນ້ອງ ດອກໄມ້ດອກໄລ້ ອັນນີ້ກະຜູ້ແຊຜູ້ສາວເຮົາກໍໄດ້ກຳລັງລັກເຂົ້າມາວັດນັ້ນນະພີ່ນ້ອງ ປະຕູຂອງວັດນະ ທາງເຂົ້າວັດໃຫຍ່ໆນະພີ່ນ້ອງ. ທາງນອກກະອາດຈະເປັນປາງບຸນນະພີ່ນ້ອງ ມື້ແລງນີ້ເຂົາເຈົ້າກໍໄດ້ເປີດວົງນະພີ່ນ້ອງ ໄດ້ເປີດວົງດົນຕີ ຊາວບ້ານເຮົາກໍຫຼາຍໆນະພີ່ນ້ອງ ເຕັມທາງ. ຕອນນີ້ກໍໄດ້ເຂົ້າວັດແລ້ວນະພີ່ນ້ອງນະ ຕອນນີ້ກໍນີ້ ໄດ້ເດີນທາງເຂົ້າມາວັດທີ່ຮຽບຮ້ອຍແລ້ວນະພີ່ນ້ອງ ແຕ່ວ່າກໍຍັງທັນແຫ່ນະພີ່ນ້ອງ ກຳລັງເຕົ້າໂຮມກັນ ຖ້າມາຄົນມາຄົບມານັ້ນ ຄົນເພິ່ນກໍໄດ້ແຫ່ອ້ອມສະຫຼອກສະຫຼານະພີ່ນ້ອງ ແຫ່ອ້ອມສະຫຼາ ຫົວແຈກເກົ່າແກ່ນະພີ່ນ້ອງ ຫົວແຈກລຸ້ນຕະເກົ່າຕະແກ່ນະພີ່ນ້ອງ ຫົວແຈກໃໝ່ຍັງງາມໆນະພີ່ນ້ອງ. ສ່ວນຫຼາຍນີ້ທາງເມືອງເຮົາກໍຢ້ານຍາກໆເດີ ຫົວແຈກນີ້ນະພີ່ນ້ອງ ຫົວແຈກໄມ້ ຫົວແຈກໄມ້ຕະເກົ່າ ສ້າງຫິນຢູ່ຕະເກົ່ານີ້ ແຕ່ຕອນນີ້ນີ້ບໍ່ມີຢູ່ທາງເມືອງ ຢ້ານຍາກໆນະພີ່ນ້ອງ ແຕ່ບ້ານນອກນີ້ສ່ວນຫຼາຍຢາກປູວັດເດີພີ່ນ້ອງ ຫົວແຈກຕະເກົ່າຕະແກ່ຢູ່ບ້ານນອກເນາະ ແຕ່ 100 ປີ 50 ປີຂຶ້ນມານັ້ນນະພີ່ນ້ອງ ຫຼາຍເດ້ ຫົວແຈກບ້ານນອກເຮົານີ້ ຫຼາຍໆ ຫົວແຈກລຸ້ນເກົ່າໆ. ມີໄວລຸ້ນເນາະ ກໍຕີກອງນະພີ່ນ້ອງ ຕີກອງຖ້າ ຕີກອງຖ້າຮັບຜ້າປ່າເຮົາມານະພີ່ນ້ອງນະ. ອັນນີ້ກໍເພິ່ນກໍໄດ້ກະກຽມຖ້າຮັບຜ້າປ່າເຮົາໄດ້ເຂົ້າມາ ແລ້ວກໍຈັກໜ້ອຍກໍແຫ່ລະອ້ອມຫົວແຈກແລ້ວນະພີ່ນ້ອງ. ຊາວບ້ານເຮົາກໍໄດ້ຕີກອງໂມນສະໜັ່ນຄຶກຄື້ນແລ້ວນະພີ່ນ້ອງນະ. ດົນໆມີເທື່ອໜຶ່ງບຸນຜ້າປ່າ ພີ່ນ້ອງເຮັດເອົາບຸນເອົາວັດເອົາວາ ສ້າງສາວັດວາອາຮາມລະ ມາເບິ່ງເອົາບຸນນຳກັນນະພີ່ນ້ອງເດີ. ຕໍ່ໜ້າຕໍ່ໃນນີ້ ວ່າຊິອັດຄລິບມາໃຫ້ພີ່ນ້ອງເບິ່ງນີ້ ບຸນແຖວບ້ານນອກບ້ານນາເຮົາ ມັນຊິເປັນແນວໃດ ເປັນແນວໃດ ບຸນຜ້າປ່າ ຫຼືບຸນແຫ່ກິນເຫຼົ້າ ຫຼືບຸນອີ່ຫຍັງຕ່າງໆ ນຳປະເພນີບ້ານນອກບ້ານນາເຮົາແຖວພູໄທຫັ້ນນະພີ່ນ້ອງ. ແຕ່ສ່ວນຫຼາຍນີ້ກະປະມານເດືອນ 4 ເດືອນ 5 ນີ້ນະ ເຂົາເຈົ້າຊິເຮັດບຸນແຫ່ກິນເຫຼົ້ານະພີ່ນ້ອງ ແຫ່ກິນເຫຼົ້າ ເຮັດບຸນບັ້ງໄຟ. ຕໍ່ໜ້ານີ້ເດືອນ 4 ເດືອນ 5 ນີ້ ຕອນນີ້ກະໄດ້ແຫ່ແລ້ວນະພີ່ນ້ອງ ແຫ່ກອງຜ້າປ່າ ກອງບຸນ ກອງອັນນັ້ນນະພີ່ນ້ອງ. ເພິ່ນກະໄດ້ແຫ່ອ້ອມສາລາ ອ້ອມຫົວແຈກເກົ່າແລ້ວນະພີ່ນ້ອງ ຈັກຫຼົບ ສາມສີ່ຫຼົບນະພີ່ນ້ອງ ເຮັດຕາມຮີດຕາມຄອງ ມັນກະໄດ້ມ່ວນແລ້ວນະພີ່ນ້ອງ. ພາກັນແຫ່ແຊວໆ ແລະ ຊາວບ້ານນາຂາມເຮົາກໍໄດ້ຫຼາຍ ຫຼາຍພໍສົມຄວນນະພີ່ນ້ອງ. ໝົດບ້ານຊາວບ້ານນາຂາມເຮົານັ້ນແຫຼະພີ່ນ້ອງ ເຮັດເອົາບຸນນຳກັນນັ້ນແຫຼະ ສ້າງວັດສ້າງວານະ. ແຕ່ລະເຮືອນ ແຕ່ລະເຮືອນກໍຕ້ອງໄດ້ຜູ້ລະຕົ້ນຜູ້ລະສອງນະພີ່ນ້ອງ ອີງຕາມສັດທາ ຜູ້ໃດຢາກໃສ່ຫຼາຍຢາກໃສ່ໜ້ອຍກໍໄດ້ຕົ້ນ ແຕ່ເຮືອນໜຶ່ງຕ້ອງໃຫ້ໄດ້ຜູ້ລະຕົ້ນຜູ້ລະຕົ້ນນະພີ່ນ້ອງ ເພາະວ່າສ້າງສາ ສິມວັດບ້ານນາຂາມເຮົາກໍຍັງໄດ້ສຳເລັດນະ ເພິ່ນກໍໄດ້ຫາເງິນຫາຄຳເຂົ້າສ້າງວັດສ້າງວາ ເອົາບຸນ ເອົາບຸນຕໍ່ໜ້າຕໍ່ໃນ ເຮົາສ້າງບຸນໄປຫຼາຍໆ ເຮົາກໍໄດ້ບຸນໄດ້ກຸສົນຫຼາຍໆ ບັດເຖົ້າໄປເຮົາຕາຍໄປກໍ ເຮົາກໍໄດ້ໄປເກີດໄວເນາະພີ່ນ້ອງ ທຳບຸນຫຼາຍໆ. ຖ້າເຮົາທຳບຸນໜ້ອຍກໍຈັກໄດ້ໄປເກີດແນວໃດ ລະວ່າກໍບໍ່ຮູ້ຈັກປານໃດ ກໍເວົ້າໄປຕາມເຄີຍເວົ້ານະພີ່ນ້ອງ. ຊາວບ້ານນາຂາມເຮົາກໍມ່ວນໆນະພີ່ນ້ອງເນາະ ທຸກຄົນກໍຫຼາຍໆນີ້ນະ ທັງຜູ້ແຊຜູ້ສາວມາເອົາບຸນນຳກັນນີ້ນະພີ່ນ້ອງ ຖືຜູ້ລະຕົ້ນຜູ້ລະສອງນະພີ່ນ້ອງ ໄດ້ທັງດອກໄມ້ດອກໄມ້ ທັງເຂົ້າຕອກ ທັງເຂົ້າສານ ແລະ ຫວ່ານກັນນະພີ່ນ້ອງ. ດົນໆມີເທື່ອໜຶ່ງນະບຸນນະພີ່ນ້ອງນະ. ໂອ້ ຜູ້ສາວຜູ້ໄທມີແຕ່ຜູ້ງາມໆ ພີ່ນ້ອງ ຂາວລຸກໄປລອຍຢູ່. ໂອ້ ຫຼາຍພໍສົມຄວນເດີ ບຸນຜ້າປ່າປີນີ້ນະພີ່ນ້ອງ. ເພິ່ນກໍໄດ້ແຫ່ປະມານສອງສາມລອບນະພີ່ນ້ອງ ແຫ່ຜ້າປ່ານີ້ປະມານສອງສາມລອບນີ້ແຫຼະ ເຮັດຕາມຮີດຕາມຄອງວ່ານັ້ນ. ອັນນີ້ເຈົ້າແມ່ນກອງຜ້າປ່າກໍບໍ່ຈັກນະພີ່ນ້ອງ ອັນນີ້ເປັນເມັ້ງ ເປັນອັນນີ້ນະ ເພິ່ນເອົາມາຈາກວັດດົງຄັນຄູນະພີ່ນ້ອງ. ຖ້າບໍ່ແມ່ນກໍຂໍໂທດຂໍອະໄພ ເພາະວ່າເວົ້າກໍຖາມຄົນໄທບ້ານຂະເຈົ້ານະ ຂະເຈົ້າວ່າວັດດົງຄັນຄູນະ ຜ້າປ່າມາຈາກວັດດົງຄັນຄູ ມາທອດຢູ່ບ້ານນາຂາມ ເມືອງອະດສະພອນ ແຂວງສະຫວັນນະເຂດ. ຜູ້ລະຕົ້ນຜູ້ລະສອງນະພີ່ນ້ອງ ກະຫຼາຍພໍສົມຄວນນະພີ່ນ້ອງນະ ສັດທາເຮົາກໍແມ່ນນະ ຜູ້ແຊຜູ້ສາວ ໄວລຸ້ນ ຜູ້ນ້ອຍຜູ້ໜຸ່ມ ຜູ້ເຖົ້າຜູ້ແກ່ ແມ່ຕູ້ແມ່ຍ່າກໍຫຼາຍໆນີ້. ອັນນີ້ກໍສັດທາເພິ່ນເຈົ້າພາບມາຈາກປາກເຊກໍບໍ່ຈັກນີ້ນະພີ່ນ້ອງ. ສັດທາເພິ່ນໄດ້ມາຖວາຍຜ້າປ່ານະພີ່ນ້ອງ ຫຼາຍໆພໍສົມຄວນນະ ມາທາງໃຕ້ກັນນະພີ່ນ້ອງນະ. ສັດທາມາທອດຖວາຍກອງກະຖິນ ກອງຜ້າປ່ານີ້ກັນນະພີ່ນ້ອງ. ນີ້ອອກແຫ່ອ້ອມສາລາເກົ່າແກ່ນີ້ລະພີ່ນ້ອງ ແຫ່ອ້ອມປະມານສາມສີ່ຮອບ ແລ້ວກະຫຼັງຈາກແຫ່ແລ້ວ ແລ້ວເພິ່ນກະໄດ້ກັບບ້ານກັບຊ່ອງ ຫາກິນເຂົ້າກິນນ້ຳ ໜຶ້ງເຂົ້າໜຶ້ງນ້ຳແລ້ວນະພີ່ນ້ອງ. ຕອນນີ້ກະມັນ 4 ໂມງແລ້ວນະພີ່ນ້ອງ. ເຈົ້າພາບເຮົາກະໄດ້ມາທອດຖວາຍຜ້າປ່າ ກະເພິ່ນກະໄດ້ນອນພັກຢູ່ ນອນພັກນອນເຊົາຢູ່ທີ່ເຮືອນຊາວບ້ານນາຂາມອັນນີ້ລະພີ່ນ້ອງ ເພາະວ່າເພິ່ນຈະກັບ ມື້ນີ້ເພິ່ນກະຄ່ຳແລ້ວນະ ເພາະວ່າເພິ່ນເດີນທາງມາກະໄກໆນະ ເດີນທາງມາຈາກປາກຊ່ອງ ປາກເຊ ວັດດົງຄັນຄູພຸ້ນນະພີ່ນ້ອງ ມາທາງໄກ. ເພິ່ນເດີນທາງມາແຕ່ເຊົ້າ ແຕ່ເຊົ້າ ເດີນທາງມາແຕ່ 7 ໂມງຈົນຮອດ 4 ໂມງນະພີ່ນ້ອງເອີຍ. ເພິ່ນເດີນທາງມາ ເດີນທາງມາໄກໆ ກະໄດ້ຮອດກະບໍ່ທຳມະດານະພີ່ນ້ອງ. ນີ້ເມືອງອະດສະພອນເຮົາກະໄດ້ມາຢູ່ແຕ່ປາຍຕີນພູສິງແຮ່ພຸ້ນນະພີ່ນ້ອງ. ເພິ່ນເດີນທາງມາກະໄກໆ ມາທອດຖວາຍຜ້າປ່ານີ້ ເພິ່ນກະຢາກໄດ້ບຸນຢາກໄດ້ກຸສົນຫັ້ນນະພີ່ນ້ອງນະ. ກະເດີນທາງມາໄກໆ ຫາບຸນຫາກຸສົນນະພີ່ນ້ອງ ທຳບຸນທຳທານ ກະຈິດໃຈເຮົາກະປອດໂປ່ງແດ່ໜ້ອຍໜຶ່ງນະພີ່ນ້ອງ. ທຳບຸນທຳທານ ເຮົາມີຈິດໃຈໃສ່ສັດທາ ເຮົາກະໄດ້ບຸນຫຼາຍ ໄດ້ບຸນຫຼາຍໆ ໂຮມໄວ້ໂຮມໄວ້ ບັດເຮົາເຖົ້າແກ່ໄປ ເຮົາກະຢູ່ດີມີແຮງ ແຕ່ເຮົາເຖົ້າແກ່ໄປ ເຮົາກະຢູ່ດີມີແຮງ ບໍ່ເຈັບບໍ່ປ່ວຍບໍ່ໄຂ້ນະພີ່ນ້ອງນະ. ທຳບຸນຫຼາຍໆເດີ ໄດ້ບຸນໄດ້ກຸສົນຫຼາຍໆ. ມີຜູ້ແຊຜູ້ສາວຊາວບ້ານນາຂາມເຮົາກໍຫຼາຍໆນະພີ່ນ້ອງ. ຕອນນີ້ກໍແມ່ນຢາກແລ້ວແລ້ວ ເພິ່ນແຫ່ນີ້ນະພີ່ນ້ອງ ສອງສາມລູກນີ້. ອັນນີ້ອາດຈະເປັນເຕັນຮັບແຂກນະພີ່ນ້ອງ ຜູ້ວົງກໍຢູ່ທາງນອກ ຜູ້ກໍມີນະພີ່ນ້ອງ ວົງສາວຄຳແພງພີ່ນ້ອງ. ມື້ແລງເຂົາເຈົ້າກໍກິນແນ່ໆ ເຫຼົ້າກິນເບຍ ທຳບຸນໄປນຳ ກິນເບຍໄປນຳ ກໍມີຄວາມສຸກແດ່ໜ້ອຍໜຶ່ງ. ຜູ້ລາງຄົນກໍບໍ່ກິນ ຜູ້ລາງຄົນກໍກິນ. ສາວບ້ານນາຂາມເຮົາ ແບບນີ້ນະພີ່ນ້ອງ ທີ່ແຖວຖິ່ນຜູ້ໄທເຮົາກະສ່ວນຫຼາຍ ຜ້າປ່ານີ້ຢາກມາກະທາງເມືອງອື່ນແຂວງອື່ນ ເພາະວ່າມັນບໍ່ມີທຶນມີຮອນນີ້ນະ. ບ້ານນອກບ້ານນາເຮົາສ່ວນຫຼາຍນີ້ກະ ມັນກະໄດ້ຢູ່ ຊາວບ້ານເຮົາ ຄັນເກັບລະດົມກັນກະຜູ້ລະແສນຫຼືລ້ານປະມານນີ້ກະພໍໄດ້ຢູ່ນະພີ່ນ້ອງ. ແຕ່ວ່າຢາກໄດ້ເຮົາເພີ່ມແດ່ນະ ເຈົ້າພາບເຈົ້າສັດທາເຮົາມີທາງໃດກະພໍໄດ້ຕື່ມກັນສ້າງສິມ ມັນກໍບໍ່ແມ່ນທຳມະດານະພີ່ນ້ອງ. ສິມຫຼັງບັກໃຫຍ່ ເງິນຄຳບໍ່ພໍມັນກະບໍ່ໄດ້ນະ ເຮັດສິມນະພີ່ນ້ອງ ເພາະວ່າຕ້ອງມີທຶນມີຮອນເງິນຫຼາຍໆ ເພິ່ນຈັ່ງເຮັດໄດ້. ເພິ່ນກະຫາເຈົ້າພາບເຈົ້າສັດທາເຮົານຳພີ່ນ້ອງນະ ຜູ້ລະຕົນຜູ້ລະສອງ ເຈົ້າພາບສັດທາ ເຈົ້າພາບເຈົ້າສັດທາແຖວຊາວບ້ານນາຂາມ ກະບໍ່ແມ່ນເທົ່າບ້ານນາຂາມນະພີ່ນ້ອງ ທັງບ້ານນາເລົ່າ. ຖ້າສັດທາເຮົາຜູ້ໃດຢາກໄດ້ບຸນ ຢາກໄດ້ກຸສົນ ກະມາໂຮມມາບ້ານນາເລົ່ານາຂາມ ແຖວບ້ານນອກບ້ານນາ ບ້ານເວັງ ຈອມຫາດ ນາກະປົງ ແບບນີ້ກະມາໂຮມເອົາບຸນນຳກັນນະພີ່ນ້ອງ. ຊາວບ້ານນາຂາມເຮົາກໍມ່ວນໆ ກອງຕຸ້ມນີ້ ເພາະວ່າຕ້ອນຮັບໂດຍສະເພາະນະພີ່ນ້ອງ ຕ້ອນຮັບຕີກອງໂດຍສະເພາະ ຕີກອງຕຸ້ມຕີອັນນີ້ນະ ເພິ່ນກະໄດ້ກຽມຕ້ອນຮັບພະປ່າ ຫຼືຕ້ອນຮັບໃຫ້ສັດທາເຮົາພໍມີກຳລັງໃຈນະ ເພິ່ນກະໄດ້ມາທຳບຸນທຳກຸສົນຢູ່ບ້ານເຮົາ ເຮົາກະໄດ້ຕ້ອນຮັບເພິ່ນຢ່າງເປັນທາງການທີ່ຮຽບຮ້ອຍນະພີ່ນ້ອງ. ເຮົາຕ້ອນຮັບເພິ່ນກະ ເພິ່ນກະຢູ່ດີມີແຮງ ເພິ່ນກະຟື້ນ ເພິ່ນກະອັນນັ້ນນະພີ່ນ້ອງ ເພິ່ນມາທຳບຸນທຳທານ ເຮົາກະສັດທາ ເຮົາກະຈິດໃຈໂຮມບຸນນຳກັນນັ້ນນະພີ່ນ້ອງ ເອົາບຸນນຳກັນຢູ່ເຂົ້າວັດເຂົ້າວາບ້ານເຮົາ ເຮົາກະ ເພິ່ນໄດ້ມາທຳບຸນທຳກຸສົນໃສ່ວັດໃສ່ວາ ເຮົາກະໄດ້ຟື້ນແດ່ນັ້ນນະເນາະພີ່ນ້ອງ. ເພາະວ່າສ້າງສາວັດວາອາຮາມບ້ານເຮົາ ພັດທະນາວັດບ້ານເຮົາເອງ. ຫຼັງຈາກເຮົາແຫ່ແລ້ວ ແລ້ວເຮົາກະໄດ້ມາເລະເບິ່ງປາງບຸນນະພີ່ນ້ອງ ບ່ອນທີ່ຂາຍເຄື່ອງ ເຂົາເຈົ້າ ມື້ແລງເຂົາເຈົ້າຂາຍເຄື່ອງຂາຍຂອງ ກະຫຼາຍສິ່ງຫຼາຍຢ່າງ ເຂົ້າໂພດໂຄນກຳນັ້ນ ເພາະວ່າບຸນ ກະຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ຄລິບໜ້າພໍ້ກັນໃໝ່ ຂໍຂອບໃຈນະພີ່ນ້ອງ. ບາຍບາຍ. ກະຈົບພຽງເທົ່ານີ້ ຂໍຂອບໃຈ.